ະເລີນພອນອອກຕົນຍາດໂຍມ, ຖືວ່າມື້ນີ້ອາດຕະມາພາບຊິພາມາເບິ່ງບັນຍາກາດເນາະ ຄະນະຍາດໂຍມ ຍາດຕິທຳ ສາຍບຸນເບິດທຸກຜູ້ທຸກຄົນເນາະ ຍາດໂຍມ ທາງໃກ້ທາງໄກ ທາງພາຍໃນ ແລະ ຕ່າງປະເທດເນາະ ຖືວ່າໄດ້ຮ່ວມຈິດຮ່ວມໃຈກັນ ນຳພາໂດຍພະອາຈານເຈົ້າອະທິການສົມພານວັດ ແລະກະພະອາຈານພະເຖລານຸເຖລະທຸກອົງເນາະ. ຖືວ່າມື້ນີ້ກະປະຄຸມຊຸມເຢັນຍາດໂຍມ ຝົນຕົກດີ. ນີ້ກໍຈະເປັນບັນຍາກາດ ຖືວ່າຕອນນີ້ກຳລັງທະຍອຍເຂົ້າໄປເກັບພາບລວມເນາະ ແລ້ວກໍຊິຟັງທຳຈາກພະອາຈານເພິ່ນ ພະເດດພະຄຸນພໍ່ແມ່ຄູອາຈານ ຜູ້ເພິ່ນບໍລິຫານງານຢູ່ທີ່ຫໍສະໝຸດ ຫຼືວ່າຫໍສຳນັກ ສຳນັກສົງ ເປັນຜູ້ດູແລພະໄຕປິດົກ. ຖືວ່າເປັນສະບັບແລກຍາດໂຍມ ສະບັບລາວຂອງປະເທດລາວ ທີ່ທາງພໍ່ແມ່ຄູອາຈານເພິ່ນໄດ້ຂີດໄດ້ຂຽນ ໄດ້ຂີດໄດ້ຂຽນໄວ້ໃຫ້ທາງພໍ່ແມ່ຄູອາຈານເຮົາໄດ້ຮ່ຳໄດ້ຮຽນ ເພື່ອເກັບກຳ ເກັບກ່ຽວໄປເທື່ອລະໜ້ອຍ ເພື່ອເຜີຍແຜ່ໃຫ້ຍາດໃຫ້ໂຍມໄດ້ເຂົ້າອົກເຂົ້າໃຈກ່ຽວກັບຄຳວ່າພຸດ ພະທຳ ພະສົງເນາະ ໃຫ້ເຂົ້າໃຈ. ນີ້ກໍຈະເປັນບັນຍາກາດທີ່ຍາດໂຍມຈະໄດ້ຟັງທຳມະເທດສະໜາຈາກພະອາຈານເພິ່ນ ເພິ່ນຈະເລົ່າ ເພິ່ນຈະສະແດງທຳໃຫ້ຍາດໃຫ້ໂຍມໄດ້ເຂົ້າໃຈຕື່ມ. ເປັນຫຍັງຈຶ່ງວ່າມີພະໄຕປິດົກ ເພິ່ນຈະອະທິບາຍລະອຽດເນາະ ຍາດໂຍມເພິ່ນກໍ ຕອນນີ້ກຳລັງລໍຖ້າຟັງເພິ່ນເນາະ ເພິ່ນຈະອະທິບາຍໃຫ້ສູ່ຍາດສູ່ໂຍມໄດ້ຟັງ. ສຳລັບພະໄຕປິດົກນີ້ກໍຈະໄດ້ແຫ່ຕັ້ງແຕ່ພະທາດຫຼວງວຽງຈັນເນາະ ພະທາດຫຼວງເໜືອ ໄປຫາວັດດອນດູເນາະ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະ ເຊິ່ງວ່າຢູ່ ສປປ ລາວ. ທາງຝັ່ງໄທຍາດໂຍມ ທາງຝັ່ງໄທຜູ້ໃດເຫັນກະສາທຸອະນຸໂມທະນາບຸນນຳ ຮ່ວມນຳຍາດນຳໂຍມ ຜູ້ທີ່ເພິ່ນໄດ້ມາຮ່ວມເນາະ. ແລະ ສຳລັບຍາດໂຍມທ່ານໃດທີ່ເຂົ້າໃຈກ່ຽວກັບພະໄຕປິດົກແລ້ວ ອາດຈະຮູ້ດີ. ທາງອາດຕະມາພາບເອງກະຄວາມຮູ້ກະຊິບໍ່ຫຼາຍປານໃດ ແຕ່ວ່າເກັບບັນຍາກາດໃຫ້ຍາດໂຍມໄດ້ເຫັນເນາະ. ບາງຜູ້ບາງຄົນບາງທ່ານກະທາງໄກ ຢູ່ທາງຕ່າງປະເທດກະຊິບໍ່ເຄີຍເຫັນຮີດຄອງປະເພນີອັນດີອັນງາມ ທັງແຕ່ປູ່ຍ່າຕາຍາຍ ແຕ່ພໍ່ເຖົ້າແມ່ເຖົ້າພຸ້ນແຫຼະ ເຮົາພາເຮັດພາປະພຶດປະຕິບັດກັນມາຈົນມາຮອດປັດຈຸບັນນີ້ ກະຍັງຂີດຂຽນຕາມຮອຍພະສຳມາສຳພຸດທະເຈົ້າ ຖືວ່າເປັນຫຼັກຄຳສັ່ງສອນຂອງພະສຳມາສຳພຸດທະເຈົ້າ ທີ່ເຮົາອີ່ພໍ່ອີ່ແມ່ກະຍັງເຮັດ ຍັງປະພຶດປະຕິບັດ ຄືດັ່ງທີ່ເພິ່ນວ່າຫັ້ນແຫຼະຍາດໂຍມ ບຸນຈະເກີດຂຶ້ນໄດ້ກະຍ້ອນເຮົາເຮັດ ກະຍ້ອນເຮົາລົງມືເຮັດ ເຮົາລົງມືກະທຳ. ຕັດມາຕອນນີ້ ທາງຍາດໂຍມກຳລັງຟັງທຳມະເທດສະໜາໂດຍຄວາມຕັ້ງອົກຕັ້ງໃຈ ຍາດໂຍມ ຈັ່ງໃດກະອະນຸໂມທະນາບຸນນຳຍາດໂຍມທີ່ໄດ້ຮ່ວມເປັນເຈົ້າພາບເຈົ້າສັດທາຫຼັກ. ອາດຕະມາພາບກະມີແຕ່ຊິໃຫ້ເບິ່ງພໍປະມານຍາດໂຍມ. ຈັ່ງໃດກະຂໍອະນຸໂມທະນາບຸນນຳຍາດໂຍມທີ່ເຂົ້າມາຮັບຊົມຄລິບຂອງອາດຕະມາພາບເດີ. ຂໍໃຫ້ຍາດໂຍມຈົ່ງມີແຕ່ຄວາມສຸກຄວາມຈະເລີນ ສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນທຸກທ່ານທຸກຄົນດ້ວຍເທີ້ນ.